ທຸກຄົນຕ້ອງອຶ້ງກັບເລື່ອງນີ້, ລວມທັງແອດມິນເອງ. ປະຊາກອນລາວສຳຫຼວດໃໝ່ໃນປີ 2025 ມີ 6.7 ລ້ານຄົນ, ຖືວ່າໜ້ອຍກວ່າປະຊາກອນປະເທດພະມ້າຢູ່ໃນປະເທດໄທອີກເນາະ. ແຮງງານພະມ້າຢູ່ໃນໄທ 8 ລ້ານຄົນ, ຫຼາຍກວ່າຄົນລາວທັງປະເທດອີກ. ເຮີ້ຍ ເຮັດຈັ່ງໃດບາດນີ້? ຕ້ອງເລັ່ງເລື່ອງການສືບພັນແລ້ວເນາະ, ເພາະວ່າອັດຕາການເກີດກັບອັດຕາການຕາຍນີ້ ມັນບໍ່ບາລານກັນ, ມັນບໍ່ສົມດຸນນະພີ່ນ້ອງ. ອັດຕາການຕາຍອາດຈະຫຼາຍກວ່າ, ກໍເລີຍເຮັດໃຫ້ຈຳນວນປະຊາກອນລົດລົງ, ລົດລົງ ແລະກະອັດຕາການເພີ່ມຂຶ້ນຂອງປະຊາກອນ, ອັດຕາການເກີດໜ້ອຍເນາະ. ອັນນີ້ກໍຕ້ອງພິຈາລະນາກັນຕື່ມເນາະ. ລັດຖະບານຄວນອອກນະໂຍບາຍສົ່ງເສີມໄດ້ແນວນີ້ນະ. ປະຊາກອນລົດລົງ, ເຫັນບໍ່ ປະເທດຈີນ ປະເທດເກົາຫຼີເໜືອ ເຂົາເຈົ້າມີນະໂຍບາຍສົ່ງເສີມ. ເມື່ອວ່າປະຊາກອນມັນລົດລົງນະ ເຂົາເຈົ້າອາດຈະມີນະໂຍບາຍສຳລັບຄູ່ແຕ່ງງານໃໝ່ ຫຼື ຄົນໂສດຈັ່ງຊີ້ນະ, ມີສະຫວັດດີການໃຫ້ ຜູ້ໃດແຕ່ງງານຈັ່ງຊີ້, ຜູ້ໃດມີລູກນ້ອຍໜຶ່ງຄົນ ສອງຄົນ ຫຼື ສາມຄົນ ອາດຈະມີເບ້ຍລ້ຽງໃຫ້, ມີເງິນຊ່ວຍອຸດໜູນນັ້ນນູ້ນນີ້. ຢ່າງທີ່ທຸກຄົນຮູ້ເນາະ, ເພາະວ່າສະພາບເສດຖະກິດໃນທຸກມື້ນີ້ ຄົນໂສດກໍບໍ່ຢາກມີຜົວ ບໍ່ຢາກມີເມຍ ບໍ່ຢາກມີແຟນ, ແມ້ກະທັ່ງຄົນທີ່ມີຄອບຄົວແລ້ວ ກໍບໍ່ຢາກມີລູກ, ບໍ່ຢາກມີພາລະເພີ່ມ. ຄົນທີ່ມີລູກແລ້ວກໍບໍ່ມີລູກເພີ່ມຫັ້ນເດຊັ້ນນະ, ເພາະວ່າທຸກຢ່າງມັນຂັບເຄື່ອນດ້ວຍເງິນ. ແຮ່ງຄັກຄົນທີ່ຢູ່ໃນເມືອງພີ່ນ້ອງ, ໄປໂຮງຮຽນນີ້ເງິນ ເງິນ ເງິນ, ລູກນ້ອຍນະ ນັບຕັ້ງແຕ່ເອົາໄປຝາກລ້ຽງເດັກກໍຕ້ອງໄດ້ໃຫ້ຕິບເອື້ອຍລ້ຽງ, ເອົາໄປເຂົ້າໂຮງຮຽນອະນຸບານ ຈັກຄ່າຂະໜົມ ຄ່ານັ້ນຄ່ານີ້ ຄ່າເອົາຫອກອາຫານ, ໂອ້ຍ ມີແຕ່ຄ່າ, ຄົນມີຄ່າຫຼາຍທຸກຄົນເອີຍ. ກໍເລີຍແບບອາດຈະເປັນປັດໄຈນະ ໃຫ້ປະຊາກອນລົດລົງ ແລະ ຄົນບໍ່ຢາກມີລູກເພີ່ມຂຶ້ນ, ຄົນໂສດກໍເລືອກທີ່ຈະໂສດຕໍ່ໄປ. ຕົວຢ່າງໝູ່ແອດມິນນີ້ເນາະ, ມີໜຶ່ງ ມີສອງ ມີສາມ ມີສີ່ ມີຫ້າ ໂສດເບິດເລີຍ. ແຕ່ລະຄົນກໍຕັ້ງໃຈຫາແຕ່ເງິນ, ຈັກຊິຫາໄປໃຊ້ຕອນໃດ? ມີແຕ່ຜູ້ແບບອາຍຸກາຍເລກ 3 ເບິດແລ້ວ. ແຕ່ທີ່ສຳຄັນມີແຕ່ຄົນໂສດເນາະ, ໝູ່ແອດມິນນີ້ບໍ່ໄດ້ເວົ້າຜູ້ອື່ນ. ຊຸມເຈົ້າບໍ່ຄິດຢາກມີຜົວແດ່ບໍ່ເນາະ? ຄືພາກັນໂສດດົນແທ້. ຖາມອັນເພື່ອນຄົນລ່າສຸດກໍບອກວ່າ ບໍ່ຄິດແລ້ວວ່າຊັ້ນ, ຄິດແຕ່ວ່າຫາເງິນແລ້ວຢາກໄປທ່ຽວວ່າຊັ້ນ. ມັນກາຍຈຸດນັ້ນມາແລ້ວ. ແອດບໍ່ເຊື່ອດອກວ່າກາຍຈຸດນັ້ນມາແລ້ວ. ແອດວ່າອາດຈະຍັງບໍ່ທັນໄດ້ເຈີເນາະ, ສາຍແນນບໍ່ທັນໄດ້ປົງ. ບາງຄົນກໍສາຍແນນປົງຫຼາຍໂພດ, ງອກອອກທັງຂ້າງທັງແອວ. ຕະຫຼົກຖະຫຼອກເດີພີ່ນ້ອງເອີຍ, ຂຳໆ.